ສ່ເວີຍ. ໂອ້ ສິງ. ສະບາຍດີທຸກຄົນ, ຕອນນີ້ເຮົາຊິພາກັນໄປທ່ຽວຕະຫຼາດ. ຝົນຕົກຢູ່ຄູ່ມື້ຄູ່ມື້. ເວົ້າດັງໆແດ່ ລົດໄປມັນບໍ່ໄດ້ຍິນ. ເຮົາກໍເຄີຍໄປເທື່ອໜຶ່ງ ແລ້ວເຮົາກໍບໍ່ມີເວລາໄປ. ມີແຕ່ໄປທ່ຽວເຊເວັ່ນ ບິກຊີ ຍັງບໍ່ໄດ້ເຂົ້າຊີເຈ. ຕາມມາເລີຍທາງຫຼັງ. ຕອນນີ້ກໍຮອດແລ້ວ ຮອດທາງໝໍ. ຕອນນີ້ນະ ຢາກກິນຊີ້ນດາດທີ່ສຸດ. ແຕ່ກີ້ນະ ມັນເອົາມາປີ້ນກິນເຊີຍເນາະ. ໂຊກດີ ດຽວໄປພໍ້ກັນຢູ່ພຸ້ນນະທຸກຄົນ. ຊິເບິດເດືອນແລ້ວ ຢ່າຟ້າວຖອດໃຈໄດ໋. ເອົາໄປເອົາມາ ຊິໃຫ້ເຂົາມາສົ່ງບໍ່ໄດ້ເດ້. ຄົນແຮງເນາະ ຢູ່ທາງນີ້. ໂອ້ ສະແດງວ່າຝົນແຮງຢູ່ທາງນີ້ ຝົນມັນກໍຢຸດ. ສະເພາະລາວຈັ່ງບອກວ່າຝົນແຮງໄດ໋ ໄປຢູ່ບໍ່ລາວ? ແຕ່ວ່າເຂົາເກັບເບິດແລ້ວບໍ່ຈັກເນາະ. ຍັງ ວ່າຫັ້ນຄືເຮົາໄປກັບອີ່ພໍ່ຈົນ 17 ຕອນໃດ? ຕອນເຮົາໄປວ່າຫັ້ນ. ເອົ້າ ວ່າຫັ້ນຝົນບໍ່ໄດ້ຕົກ. ອັນນີ້ມັນຝົນຕົກເນາະ ສົດຊື່ນໄງ. ບັນຍາກາດດີຂະໜາດ ນັ່ງລົດແຂ່ງຝົນ. Let's go. ເດ້ ເຂົາກໍບໍ່ທັນໄດ້ປິດປະເຮົາດອກ ມາຮອດກະ ມັນເປັນຕະຫຼາດໃຫຍ່ເລີຍທຸກຄົນ. ຮອດແລ້ວພີ່ນ້ອງ. ຢ້ານແຕ່ເງິນບໍ່ພໍ. ເດ້ ເຂົາກຳລັງເກັບຮ້ານເສື້ອຜ້າ ເຂົາເຈົ້າເກັບແລ້ວ ແຕ່ວ່າມັນຝົນຕົກເດ້ ຮ້ານຂາຍ. ເຮົາເຫັນລາວໃສ່ເກາະ ໃສ່ເກາະອີສານບໍ? ຮອດແລ້ວທຸກຄົນ ອັນນີ້ຄື ມີຄົນຍັງໜ້ອຍເນາະ ຕະຫຼາດ ໜ້າຈະສ່ຳຕະຫຼາດເປີດຂາຍ. ມາໜ້ອຍວ່າແມ່ນຄົນເຈົ້າຖິ່ນ ຍ່າງເດ້ງໆໄປໂລດ. ຈັກຊິໄດ້ອີ່ຫຍັງທຸກຄົນ ໄປເບິ່ງນຳກັນ. ແລ້ວເຂົາເຈົ້າເກັບຫຼາຍແລ້ວ ມັນຝົນຕົກ ເຂົາເຈົ້ານັ້ນນະ. ອອກມາທັງທີພີ່ນ້ອງເອີຍ ອັນໃດຂາດເຫຼືອກໍຕ້ອງຊື້ໄປໃຊ້ ພໍດີກໍເອົາ. ນີ້ເບິ່ງຂອງຂ້ອຍນີ້ ຊ່າງດາວ. ແຕ່ວ່າຂອງທາງນີ້ຖືກຢູ່ເດ້ພີ່ນ້ອງ ຄູ່ລະ 50 60 ບາດ ຄູ່ລະ 100 ສົ້ງກະໂຕລະ 50 ບາດ. ຈັກຊິໄດ້ຫຍັງມາກິນ ດຽວໄປເບິ່ງນຳກັນເນາະພີ່ນ້ອງ. ສາວລັດວ່າຢາກໄດ້ກຸ້ງ. ຮ້ານຫຼາຍອີ່ຫຼີ ໄປທາງໃດ? ແຕ່ວ່າຢາກໄດ້ກຸ້ງ. ບໍ່ ບໍ່ກຸ້ງ. ຍ່າງໄປ ເພື່ອມີທາງໜ້າ ສ່ວນຫຼາຍຢູ່ທາງໜ້າ. ດຽວໄປລອງ ນີ້ກຸ້ງ ເພາະວ່າເຮົາມາຫວ່າງຫັ້ນນະ ເຫັນລາວຕັ້ງຢູ່ທາງນີ້. ອໍ ໂຕນີ້ໄຊໃຫຍ່ 280 ໂຕນີ້ຂະໜາດໂລໜຶ່ງ 280 ໂຕໃດ ຮະ ເອົາໂຕໃດ? ເອີ ໂຕນີ້ແຫຼະມັນຈັ່ງໃຫຍ່ ໂຕພໍດີກິນ ນ້ອຍຫຼາຍກໍບໍ່ຈັກ ຮະ 250 280 ເອົາໂຕໃຫຍ່ດີກວ່າ. ຍັງຊິເອົາໂຕນ້ອຍບໍ່? ເອົາ 220 ໂຕ ໂລໜຶ່ງ 220 ບາດ. 250 ມັນກໍລື່ນກັນເປັນໄຊເປັນໄຊເນາະ. ດຽວເລືອກເອົາ ຕະຫຼາດຢູ່ນີ້ມີທຸກມື້ວັນພຸດເດ້ເນາະ ຕະຫຼາດຄອງຖົມເນາະທຸກຄົນ. ດຽວຊິຊື້ກຸ້ງໄປກິນກ່ອນຈັກໂລ. ເຈົ້າຈະເອົາຈັກໂລ? ໂລໜຶ່ງບໍ່? ໃສ່ງົບມາ 1,500 ພຸ້ນນະນີ້. ມັນ ຄັນວ່າອາຫານທະເລນະ ຢູ່ໃສກະແພງ. ເພາະວ່າມັນເປັນອາຫານທີ່ແພງຢູ່ແລ້ວເນາະ ອາຫານທະເລ ບໍ່ວ່າຢູ່ໃສພີ່ນ້ອງ ຢູ່ບ້ານເຮົາກໍແພງຄືກັນ. ໄດ້ແລ້ວທຸກຄົນ 1 ໂລ ໄປຍ່າງຕໍ່. ອາຈານອຸ່ນເຂົາໄປທາງໃດວະ? ເອີ ລາວເຫັນໝຶກ ກິນບໍ່ໝຶກ? ກິນຢູ່ໝຶກຍ່າງ ຢາກຢູ່. ເຮົາວ່າຢາກຊື້ໄປຊີມຢູ່ ຮະ? ໄປຫາຊື້ອັນນະ ຂ້ອຍມາຫຼິ້ນໃຫ້ໜ້ອຍເດ້ນີ້. ເລາະເບິ່ງກ່ອນຈັ່ງຊິຊື້ ຕ້ອງພາວເລາະໄດ້ ຈັ່ງນັ້ນເຂົາເຈົ້າຊິເກັບປາ ເພາະວ່າມັນຄ່ຳແລ້ວ. ຄືອັນເຂົາເຈົ້າສີດມໍຟີນຄັກຫຼາຍ ຢາອັນນັ້ນເບິດຫຼາຍຫຼາຍ ມັນບວມ. ພໍຮ້ານຂະໜົມອີກແລ້ວ ຊິ້ນລະ 10 ບາດ. ເອົາແລ້ວແຫຼະ ຢາກຕົວໃດ? ເອົາ ແລ້ວແຕ່ ບໍ່ຄ່ອຍມັກປານໃດ. ເອົາ ພໍແລ້ວ ຈັກໜ່ອຍກ່ອນ ໄປຫາເລາະອີກກ່ອນ. ເຮີ້ຍ ຕີນໄກ່ ເອົາແລ້ວເວີຍ. ຊື້ໄປໄວ້ຍ່າງກິນ. ນານໆອອກມາທີ ເອົາໃຫ້ຄຸ້ມ ໝຶກຊາຍພີ່ນ້ອງ ແນວມັກ ແພງເທົ່າໃດກໍຊື້ ເບິດແນ່ນອນ 1000 ບາດມື້ນີ້ນະ ໃຊ້ໃຫ້ມັນເບິດຈັ່ງເມືອ. ມາພໍ້ FC ພີ່ນ້ອງ ເພິ່ນມາທັກ ທີ່ຢູ່ໃນສາມໝໍນີ້ບໍ? ເບິດແລ້ວ. ຊຸມເຮົາໄດ້ຫຼາຍກວ່າໝູ່ ຢາກໂພດຢູ່ຊຸມເຮົານີ້ ກັບໄດ້ບັດນີ້ ດຽວຊິເມືອແລ້ວເນາະທຸກຄົນ. ດຽວຄລິບນີ້ກໍຊິໄດ້ຝາກໄວ້ສ່ຳນີ້ພີ່ນ້ອງ ໂປດຕິດຕາມຕອນຕໍ່ໄປເນາະ ພໍ້ກັນຄລິບໜ້າ. ໄປແລ້ວ ສະບາຍດີ. ກຸ້ນ ຂອງໃນຫິ້ວເປັນປຸ້ມ.